ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນປາກເຊ ຄັ້ງທີ 8 ໄຂຂຶ້ນຢ່າງເປັນທາງການ. ໃນວັນທີ 28 ເດືອນມີນາ ປີ 2025 ນີ້, ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນປາກເຊ ຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການຢູ່ທີ່ສະໂມສອນຂອງນະຄອນ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຈຳປາສັກ, ສະຫາຍ ສະໜັ່ນ ສີພາພົມມະຈັນ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ສະຫາຍ ສຸພາບ ທຳມະຮັກສາ ກຳມະການພັກແຂວງ, ເລຂາພັກນະຄອນ, ເຈົ້ານະຄອນປາກເຊ, ມີການນຳຂອງແຂວງ, ອະດີດພະນັກງານອາວຸໂສບຳນານ, ການນຳພະແນກການຂອງແຂວງ, ການນຳເກົ້າເມືອງ, ການນຳນະຄອນປາກເຊ ພ້ອມດ້ວຍຄະນະປະຈຳພັກນະຄອນ, ກຳມະການພັກນະຄອນ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກບ້ານ ແລະ ຜູ້ແທນສະໝຸນຈຳນວນ 155 ສະຫາຍ, ຍິງ 47 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວນະຄອນ 2,532 ສະຫາຍ, ຍິງ 965 ສະຫາຍເຂົ້າຮ່ວມ. ໂອກາດກ່າວເປີດກອງປະຊຸມ, ສະຫາຍ ສຸພາບ ທຳມະຮັກສາ ໄດ້ກ່າວວ່າ ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນປາກເຊ ຄັ້ງທີ 8 ໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ໄດ້ສຸມໃສ່ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກແຕ່ລະຂັ້ນຢ່າງເປັນຂະບວນຟົດຟື້ນ. ພ້ອມນີ້ ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນໃນຄັ້ງນີ້ ແມ່ນມີຄວາມສຳຄັນຫຼາຍ, ຊຶ່ງຈະໄດ້ພິຈາລະນາຕົກລົງຮັບຮອງເອົາທິດທາງ, ຄາດໝາຍສູ້ຊົນ, ແຜນວຽກຮອບດ້ານ ສຳລັບການນຳພານະຄອນປາກເຊກ້າວຂຶ້ນສູ່ຄວາມເຂັ້ມແຂງ, ນຳເອົາຄວາມຢູ່ດີກິນດີໃຫ້ພໍ່ແມ່ປະຊາຊົນ. ພ້ອມນັ້ນກໍຈະເລືອກຕັ້ງເອົາຄະນະບໍລິຫານງານພັກນະຄອນຊຸດໃໝ່ ເພື່ອສືບຕໍ່ນຳພາພາລະກິດປະຕິວັດໃຫ້ກ້າວຂຶ້ນຢ່າງຕໍ່ເນື່ອງ ແລະ ໜັກແໜ້ນສູ່ຈຸດໝາຍທີ່ວາງໄວ້. ສະນັ້ນຈຶ່ງຮຽກຮ້ອງມາຍັງຜູ້ແທນກອງປະຊຸມທຸກສະຫາຍ ຈົ່ງຊູດຊູຄວາມເປັນເຈົ້າການ ແລະ ຄວາມຮັບຜິດຊອບສູງ, ສຸມທຸກສະຕິປັນຍາເຂົ້າໃສ່ໃນການຄົ້ນຄວ້າ, ຕົກລົງບັນຫາສຳຄັນໃຫ້ເລິກເຊິ່ງ, ຖືກຕ້ອງ, ປະກອບສ່ວນໃຫ້ກອງປະຊຸມໃຫຍ່ໃນຄັ້ງນີ້ດຳເນີນໄປດ້ວຍຜົນສຳເລັດຕາມລະດັບຄາດໝາຍ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນປາກເຊຄັ້ງທີ 8 ຈະດຳເນີນໄປເປັນເວລາ 2 ວັນ ຄືວັນທີ 28 ຫາວັນທີ 29 ເດືອນມີນາ ປີ 2025. ສຳລັບການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກນະຄອນຊຸດໃໝ່ນັ້ນ ແມ່ນຈະດຳເນີນໃນວັນທີ 29 ເຊິ່ງເປັນມື້ທີ 2 ຂອງກອງປະຊຸມ. ທີມງານຂ່າວໜັງສືພິມຈຳປາໃໝ່ຈະລາຍງານໃຫ້ບັນດາທ່ານໄດ້ຊາບຕື່ມອີກພາຍຫຼັງ. Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.